າໂດຍອາຈານ ປາວີ ສຸວັນນະວົງ. ຈຸດປະສົງເພື່ອໃຫ້ຮູ້ແຮງດັນຂອງອາກາດ. ນຳສະເໜີໂດຍ ທ້າວ ຊິງໂກ ແກ້ວໄທເກດ ສາຂາຟີຊິກສາດ ປີທີ 1. ມື້ນີ້ເຮົາຊິມາທົດລອງກ່ຽວກັບຄວາມແຮງດັນຂອງອາກາດ. ເຊິ່ງອຸປະກອນທີ່ເຮົາຈະນຳມາທົດລອງກໍມີຢູ່ ໜຶ່ງ ຕຸກນ້ຳເນາະ, ຕຸກນ້ຳຈະມີຢູ່ສອງອັນເນາະ, ເຊິ່ງກໍຄືທີ່ເຮົາຈະເຈາະຮູເນາະ, ເຈາະຮູດ້ານຫຼັງ ແລ້ວໂຕທີສອງເຮົາຈະບໍ່ໄດ້ເຈາະ. ແລ້ວອຸປະກອນຕໍ່ມາກໍຄືໝາກປຸມເປົ່າເນາະ. ເຊິ່ງວິດີໂອນີ້ຈຸດປະສົງກໍຄືໃຫ້ເຮົາຮູ້ ແລະ ເຂົ້າໃຈເຖິງຄວາມແຮງດັນຂອງອາກາດ. ເຮົາມາທົດລອງເລີຍເນາະ. ຫຼັງຈາກທີ່ເຮົາຈະມາທົດລອງກັນວ່າຊິເຮັດໃຫ້ຮູ້ຄວາມດັນ ແລ້ວກໍໃຊ້ ມາເບິ່ງຕໍ່ໃນໂຕທີສອງ. ເຮົາຈະມາເປົ່າເລີຍເນາະ. ຫຼັງຈາກທີ່ເຮົາທົດລອງ ເຮົາຈະມາສະຫຼຸບເລີຍເນາະ. ບາດນີ້ ໂຕນີ້ເປັນຂວດທີ່ວ່າເຮົາບໍ່ໄດ້ເຈາະຮູຢູ່ທາງຫຼັງເນາະ, ອັນນີ້ເຮົາບໍ່ໄດ້ເຈາະ. ເມື່ອເວລາທີ່ເຮົາເປົ່າອາກາດເຂົ້າມາ ມັນຈະປະທະກັບຄວາມດັນທີ່ຢູ່ໃນຂວດ, ເຊິ່ງວ່າເວລາເຮົາເປົ່ານັ້ນ ໝາກປຸມເປົ່ານີ້ຈະຂະຫຍາຍໄດ້ແຕ່ສ່ຳໃດສ່ຳໜຶ່ງເທົ່ານັ້ນ, ເພາະວ່າແຮງດັນທີ່ຢູ່ໃນຂວດມັນພຽງພໍແລ້ວ, ຈຶ່ງເຮັດໃຫ້ໝາກປຸມເປົ່ານັ້ນບໍ່ມີການຂະຫຍາຍຕົວ. ແລ້ວເຮົາມາເບິ່ງຕໍ່ໂຕຕຸກໂຕທີສອງ, ໂຕນີ້ຈະເປັນຕຸກທີ່ເຮົາເຈາະຢູ່ເບື້ອງຫຼັງ. ເວລາທີ່ເຮົາເປົ່າ ແນ່ນອນໝາກປຸມເປົ່າມັນຂະຫຍາຍ, ມັນຈະຂັບໄລ່ອາກາດທີ່ຢູ່ໃນຂວດອອກຈາກດ້ານຫຼັງຂອງຕຸກ. ສະນັ້ນຈຶ່ງເຮັດໃຫ້ໝາກປຸມເປົ່ານີ້ສາມາດຂະຫຍາຍຕົວໄດ້. ຜ່ານການທົດລອງ, ວິດີໂອນີ້ຈະສາມາດນຳໄປເປັນສື່ການສອນຢູ່ໃນໂຮງຮຽນໄດ້.